ສະບາຍດີເນາະ ຄືມື້ນີ້ຂ້ອຍຈະມາແນະນຳວິທີການນຳໃຊ້ Outlook ເບື້ອງຕົ້ນເນາະ. ໂອເຄ ເບື້ອງຕົ້ນກໍຄືເປີດ Outlook ອອກມາເນາະ. ລໍຈົນກວ່າວ່າມັນມີ ໂອເຄ ຈົນກວ່າມັນສະແດງນີ້ຂຶ້ນມາເນາະ. ເບື້ອງຕົ້ນເນາະ ເບື້ອງຕົ້ນຂອງ Outlook ມັນກໍຊິມີແບບນີ້ແຫຼະເນາະ ຄືເຊັ່ນຕົວຢ່າງ ມັນຊິມີ Inbox ເນາະ ມີ Draft ມີ Archive Sent ເນາະ ແລ້ວກໍ Group ເນາະ. ຕໍ່ມາກໍເປັນ Delete Item Sent ຈະມາອະທິບາຍເລື່ອງຕົວນີ້ເນາະ ຄື Inbox ເນາະ. Inbox ນີ້ມັນຈະ Inbox ນີ້ກໍເປັນອີເມວທີ່ວ່າມາຈາກບຸກຄົນອື່ນທີ່ສົ່ງເຂົ້າມາເນາະ ທີ່ສົ່ງອີເມວມາຫາເຮົານະ ມັນຈະເຂົ້າມາໃນ Inbox ນີ້ເນາະ. ແລະ ໃນ Inbox ນີ້ຂ້ອຍຈະເຮັດເປັນ ຄືເປັນ Sub Folder ຂອງ Inbox ເນາະ ກໍຄືພະແນກໃຜພະແນກມັນເນາະ ກໍຄື Accounting ບໍ ເປັນ Admin ເປັນອີ່ຫຍັງຕ່າງໆນີ້ເນາະ. ຕໍ່ມາ Draft ເນາະ Draft ຕົວນີ້ແມ່ນເປັນການທີ່ວ່າເຮົາຂຽນອີເມວ ສ້າງອີເມວຂຶ້ນມາເນາະ. ສ້າງອີເມວຂຶ້ນມານີ້ແມ່ນ ຖ້າວ່າເຮົາສ້າງອີເມວຂຶ້ນມາໂດຍທີ່ວ່າອາດຈະໃສ່ອີເມວທີ່ຢູ່ເນາະ ປາຍທາງເນາະ ຈະສົ່ງ ແຕ່ຍັງບໍ່ໄດ້ສົ່ງໄປ ແຕ່ເຮົາຈະເຊບ ເຮົາຈະເຮັດແບບເຊບ Draft ໄວ້ກ່ອນ ເພື່ອວ່າບາງອີເມວບໍ ຫຼືວ່າອັນໃດອັນໜຶ່ງທີ່ວ່າເຮົາຍັງບໍ່ພ້ອມ ມັນຈະເປັນເຊບ Draft ເນາະ. ສ່ວນໂຕ Archive ເນາະ Archive ນີ້ກໍຄືເປັນການ Backup ຕົວໜຶ່ງເນາະ Backup ອີເມວທີ່ວ່າຄົນສົ່ງມາຫາເຮົາຈາກ Inbox ເນາະ ຈະມາເຂົ້າມາໃນ Archive ນີ້ ແບບວ່າເຮົາ Backup ຫັ້ນນະ Backup ຄືອີເມວຂອງຜູ້ນີ້ນີ້ ເຮົາຕ້ອງການຈະ Backup ຫັ້ນນະ ມັນລະເອົາເຂົ້າມາໄວ້ໃນ Archive ຕົວນີ້ເນາະ. Sent ຕົວນີ້ແມ່ນເປັນການທີ່ວ່າຖືກສົ່ງ ທີ່ວ່າເຮົາອາດຈະສົ່ງໄປຫາແຕ່ລະຄົນ ແຕ່ລະຄົນ ແມ່ນເມວຕົວນີ້ເນາະ ແມ່ນກ່ອງຕົວນີ້ເນາະ ກ່ອງໂຕ Sent ຕົວນີ້ເນາະ. ໂຕ Sent ຕົວນີ້ກໍເປັນການທີ່ວ່າເປັນອີເມວທີ່ວ່າຖືກສົ່ງເນາະ. ເບື້ອງຕົ້ນເນາະ ເບື້ອງຕົ້ນກໍຄືມັນຊິມີແບບນີ້ເນາະ ມັນຊິມີເລື່ອງ New ນີ້ເນາະ ມັນຊິມີສະເພາະຂອງຂ້ອຍນີ້ ມັນຊິມີ New Email ກັບ New Event New Contact ເນາະ ແລ້ວກໍມີ New To Do New Note ເນາະ New Message ເນາະ New Message ນີ້ກໍຄືເປັນການທີ່ເຮົາຊິມາສົ່ງອີເມວໃໝ່ເນາະ. New Event ນີ້ເຮົາອາດຈະສ້າງກິດຈະກຳ ຫຼື ສ້າງອະໄລຕ່າງໆຫັ້ນນະ ມັນຈະເປັນ New Event ເນາະ. ຕໍ່ມາ New Contact New Contact ນີ້ກໍເປັນການທີ່ວ່າເຮົາເພີ່ມບຸກຄົນ ເພີ່ມການຕິດຕໍ່ຂອງຜູ້ຄົນເນາະ. ຕໍ່ມາ New To Do ນີ້ນະ ຄືເປັນການທີ່ວ່າເຮົາອາດຈະເຮັດອັນໃດອັນໜຶ່ງເນາະ ທີ່ວ່າໃຫ້ມັນມີການແຈ້ງເຕືອນ. Note ນີ້ New Note ນີ້ New Note ກໍສ່ວນຫຼາຍມັນກໍຄ້າຍໆຄືກັນເນາະ. New Note ນີ້ມັນກໍເປັນການທີ່ວ່າເຮົາໂນດ ໂດຍທີ່ວ່າເຮົາບໍ່ຈຳເປັນທີ່ໄປໂນດນຳພວກໂຕ Word ບໍ ຫຼືຫຍັງຫັ້ນນະ ເຮົາອາດຈະສາມາດໂນດຕົວນີ້ ແລ້ວກໍສາມາດສົ່ງໄປຫາບຸກຄົນອື່ນໄດ້ ສາມາດແຊໄປຫາບຸກຄົນອື່ນໄດ້ເນາະ ໂນດຕົວນີ້ເນາະ. ໂອເຄເນາະ ມື້ນີ້ຂ້ອຍຊິມາແນະນຳໂຕ New Message ເນາະ New Message ຄື From ກໍຄືຕົວຂອງຂ້ອຍເອງເນາະ. ຕໍ່ມາກໍ To To ນີ້ຂ້ອຍຈະຂໍອະນຸຍາດໃສ່ຊື່ ອີກຊື່ຂອງຂ້ອຍອີກຊື່ໜຶ່ງເປັນອີເມວຕົວນີ້ເນາະ. ຕໍ່ມາບ່ອນ Subject ນີ້ Subject ຄືຫົວຂໍ້ເນາະ ຫົວຂໍ້ຄື Test ຕົວນີ້ເປັນ Description ທີ່ເຮົາຕ້ອງໄດ້ຂຽນໃຫ້ສົ່ງ ເພື່ອສົ່ງໃຫ້ຜູ້ນີ້ໃຫ້ຮັບຮູ້ເນາະ ກໍຄື The first message The first message sent ປະມານນີ້ແຫຼະເນາະ. ອາດຈະສາມາດໃສ່ຫຍັງໄດ້ຫຼາຍໆອັນເນາະ. ໃນການສົ່ງອີເມວນີ້ເນາະ ພວກເຈົ້າສາມາດ data file ໄດ້ເນາະ ກໍຄືໂຕນີ້ເນາະ ໄຟລ໌ໂຕໃດທີ່ເຮົາຕ້ອງການຫັ້ນນະເນາະ. ເຂົ້າໂຕນີ້ attach file ແລ້ວກໍໄປເລືອກວ່າໄຟລ໌ຂອງເຮົາຢູ່ບ່ອນໃດ. ເຊັ່ນຕົວຢ່າງຂອງຂ້ອຍອາດຈະໃສ່ໂຕນີ້ກໍເປັນ ກໍໄດ້ເນາະ ໃສ່ໂຕນີ້ເນາະ ຈັບເຂົ້າມາເລີຍກໍໄດ້ເນາະ. ແບບດຽວກັບ attach file ໂຕນີ້ ອັນດຽວກັນເນາະ. ກໍມີແຕ່ສ່ຳນີ້ລະ ຫຼັງຈາກນັ້ນລະກະສົ່ງເນາະ ເຊັນ. ໂຕນີ້ກໍຄືໄດ້ຖືກສົ່ງເນາະ ໂຕນີ້ມັນຖືກສົ່ງ. ເຮົາລອງເຂົ້າມາກວດເບິ່ງອີເມວໂຕນີ້ເບິ່ງເນາະ ວ່າມັນຊິເຫັນບໍ່ເນາະ. ຂ້ອຍຊິລອງເຂົ້າມາກວດເບິ່ງເນາະ. ລໍແປັບໜຶ່ງເນາະ. ໂອ້ຍ ຂໍອະນຸຍາດປ່ຽນ. ໄອ້ຍາ ລອງປ່ຽນໃໝ່ເນາະ. ໂອເຄ ເຂົ້າອີເມວຂອງຂ້ອຍໂຕນີ້ເນາະ ຂ້ອຍສົ່ງໄປອີເມວ. ມາເບິ່ງເນາະວ່າມັນຊິເຫັນນີ້ເນາະ ໂຕນີ້ເນາະ ເປັນເມວທີ່ຂ້ອຍສົ່ງມາເນາະ ສົ່ງມາຈາກອີເມວນັ້ນເນາະ ມັນຈະເຂົ້າມາແບບນີ້ເນາະ. ໂອເຄເນາະ ມີອັນໃດກໍສາມາດສົ່ງຖາມ ຫຼືວ່າຄອມເມັນໃນໃຕ້ຄລິບ ຫຼືວ່າອັນໃດອັນໜຶ່ງກໍໄດ້ເນາະ ສົ່ງມາໄດ້ເດີ ມີຫຍັງຖາມໄດ້ ລະຂ້ອຍຊິມາ